ອົາ ສະບາຍດີອີກຄັ້ງທຸກຄົນ ຕໍ່ຄລິບທີສອງຂອງແລງມື້ວັນທີ 27 ເດືອນ 7 2026 ເນາະ. ໂອ້ ຕຶກນີ້ເຂົາເຈົ້າໃຫ້ເຊົ່າເດ້ ຕິດປ້າຍໃຫ້ເຊົ່າ. ເບີໂທ 020583558 ໃຫ້ເຊົ່າໃຫ້ຈອງ. ອັນນີ້ຍາມແລງຢູ່ຖະໜົນລ້ານຊ້າງ ໃຈກາງນະຄອນຫຼວງວຽງຈັນເດີ. ນີ້ ບັນຍາກາດສົດໆ ພາບສົດໆ. ທາງນັ້ນມາແຕ່ທາງຫໍຄຳທາງນັ້ນ. ບັນຍາກາດຍາມແລງ ຍ່າງໄປທາງມໍເຕີໄຊຄືເກົ່າບັດນີ້. ຮ້ານອາຫອກອາຫານຫຼາຍ. ເຂດນີ້ຂຶ້ນກັບບ້ານຫັດສະດີເນາະ. ປີ້ງປູປີ້ງປາກໍມີ. ບ້ານຫັດສະດີ ຮ່ອມ 7. ນີ້ເຮົາຍ່າງເບິ່ງບັນຍາກາດຢູ່ຖະໜົນລ້ານຊ້າງຕອນນີ້. ເຮົາຊິໄປທາງໜ້າ ຮອດເຂດອັນນັ້ນພຸ້ນແຫຼະ ແມ່ນຫຍັງເກາະ ດີບມາກວະ ບໍ່ແມ່ນ ກອກໆມາກວະ ແມ່ນຫຍັງປະມານນີ້ແຫຼະ. ນີ້ບັນຍາກາດສົດເດີທຸກຄົນ. ພາເບິ່ງພາຊົມ. ໂອ້ ຕົ້ນຈຳປານີ້ ອາຍຸນີ້ໜ້າຈະຫຼາຍປີເດ້ ຕົ້ນຈຳປາ. ບັນຍາກາດໃນຍາມແລງເນາະ. ນີ້ຕຶກນີ້ກໍໜ້າຈະດົນແລ້ວທຸກຄົນນີ້ ອາຍຸນີ້ໜ້າຈະຫຼາຍປີແລ້ວແຫຼະ ທາງໜ້າເຮົານີ້. ສູນຂໍ້ມູນຂ່າວສານການທ່ອງທ່ຽວ ເຈົ້າຂຽນໃສ່. ໂອ້ ສຽງນົກຮ້ອງ ຈິກຈອກ ຈິກຈອກ ຈິກຈອກ. ໂອ້ ເບື້ອງນັ້ນເຂົາເຈົ້າຂາຍອາຫານເດ້ ເປັນຮ້ານອາຫານ. ໂອ້ ທາງເທິງຫົວເຮົາມີນົກຮ້ອງຈິກຈອກ ຈິກຈອກຢູ່ ນົກຈອກ. ເບື້ອງນັ້ນເປັນຮ້ານອາຫານທະເລສົດ ເຂົາເຈົ້າຂຽນໃສ່ ຮ້ານອາຫານທະເລສົດ ເປີດໃໝ່ເດ້. ໂອ້ ຄົນຫຼາຍຢູ່ເດ້. ຍາມແລງທຸກຄົນ ຢູ່ຖະໜົນລ້ານຊ້າງ ໃຈກາງນະຄອນຫຼວງວຽງຈັນໃນປັດຈຸບັນ ເຂດບ້ານຫັດສະດີເນາະ. ໜ້າຈະຂຶ້ນກັບເມືອງໄຊເສດຖາບໍ່ ເຂດນີ້. ທະນາຄານໄຊງ່ອນຮາໂນ້ຍລາວຈຳກັດ ທະນາຄານຮ່ວມທຸລະກິດລາວຫວຽດ ລັດວິສາຫະກິດຖືຫຸ້ນລາວ. ຖະໜົນລ້ານຊ້າງນີ້ ສອງຂ້າງທາງນີ້ສ່ວນຫຼາຍຈະເປັນແບບເປັນທຸລະກິດໃຫຍ່ໆໝົດເລີຍ. ບັນຍາກາດສົດ ພາບສົດທຸກຄົນ. ລ້ຽວຂວາເຂົ້າໄປຖະໜົນດົງປະລານທຸກຄົນ, ລ້ຽວຊ້າຍໄປທາງນັ້ນເຂົ້າໄປຖະໜົນອະນຸ. ບັນຍາກາດຍາມແລງ ລົດກໍສັນຈອນໄປມາປະມານນີ້ແຫຼະ ໃຈກາງເມືອງລາວໃນປັດຈຸບັນເນາະ. ເຮົາຊິຂ້າມທາງ. ນີ້ເດ້ ລາວບີບແຕໄປເລີຍ ເອີ ຍັງແດງຢູ່. ອັນນີ້ນີ້ໄປຮອດເຂດກວມລວມໄຊເສດຖາ 16 ກິໂລ ຂຽນໃສ່ ເຮົາບໍ່ໄດ້ໄປດົນລະ ເຂດພັດທະນາກວມລວມໄຊເສດຖາ. ນີ້ມີຮ້ານຂາຍຢາຈີນນຳເດ້ ໜ້າຈະຂາຍເປັນຕຳນານມາດົນລະເບິ່ງ ເບິ່ງຊົງຮ້ານເພິ່ນນີ້ດົນເກົ່າແກ່ລະ. ພາບສົດ ບັນຍາກາດສົດ ໂອ້ ຕົ້ນຈົກ ຈຳປາ ໃຈກາງຖະໜົນນາຊາຍ ຫຼາຍປີແລ້ວເດນີ້ເນາະ ເປັນປູດເປັນຫຍັງປະມານນີ້. ຕົ້ນຈຳປາ ສ່ວນຫຼາຍຈະຢູ່ເຫັນໃກ້ຈາກ ເຫັນຢູ່ຫຼາຍໆຈຸດດອກ ຕົ້ນດອກຈຳປານີ້ ໃນນະຄອນຫຼວງວຽງຈັນ ເປັນດອກໄມ້ປະຈຳຊາດລາວເຮົາ. ນີ້ຄືບັນຍາກາດສົດໆ ທຸກຄົນ ຍາມແລງຍ່າງເລາະທາງປະມານນີ້ແຫຼະ ຍ່າງເລາະຖະໜົນ ແຄມທາງ ແຄມຖະໜົນລາດກວາງ ຍ່າງໄປຫັ້ນນະ ທາງໜ້າເຮົາເພິ່ນຈະໄປສອດໃສ່ຫັ້ນນະ ເຂດກອກໆ ນັ້ນ ຈະເປີດແລ້ວບໍ່ ຫຼືຈັ່ງໃດ ລອງເບິ່ງຕົວຈິງເນາະ. ໝູ່ວ່າຊິມາກໍບໍ່ຮູ້ເດ້ວ່າລາວຊິມາຫຼືບໍ່ ມາເຮົາກໍຍ່າງເລາະ ແວວຄຳ ທີ່ເສືອ ບັນຍາກາດເນາະ ຕົ້ນຈຳປູຈຳປາ ຕອນນີ້ກໍເປັນວັດທາດຝຸ່ນ. ບັນຍາກາດຢູ່ທາງຖະໜົນລ້ານຊ້າງ ເບິ່ງແລ້ວຈະເປັນໂຮງຮຽນ ມສ ວຽງຈັນ. ໂອ້ ຕົ້ນໝາກທັງຕົວນີ້ ໃບມັນຂຽວງາມໆ. ທາງໜ້າກໍເຂດສວນອຸດົມໄຊແລ້ວ. ນີ້ກໍຕົ້ນມະຂາມເດ້ນີ້ ຂຽວດີຢູ່ ໄປຕົ້ມສົ້ມໃສ່ແກງປາເດ້ເນາະ ຄັກເດ້ນີ້ ໃບມະຂາມ. ຍ່າງເລາະທຸກຄົນ ແຄມຖະໜົນລ້ານຊ້າງ ອັບເດດພາຊົມຍາມແລງບ້ານເຮົາ. ຕອນນີ້ກໍປະມານ 6 ໂມງ 6 ໂມງປາຍ 10. ຍ່າງເບິ່ງບັນຍາກາດ ເບິ່ງໜ້າໂຮງຮຽນ ມສ ວຽງຈັນ ເຈົ້າເລີກແລ້ວໂຮງຮຽນ ບັນຍາກາດສົດໆເລີຍ. ວຽງຈັນໃນຍາມແລງ ພາບສົດ ບັນຍາກາດສົດໆ ລົດຫຼາຍເນາະ. ເປັນອົງການສະຫະປະຊາຊາດໃນວຽງຈັນ. ໂອ້ ປະຕູໄຊຍັງແຂກຫຼາຍຢູ່ທຸກຄົນ. ນີ້ຄືທາງຍ່າງ ຈະເປັນທາງຍ່າງແບບນີ້. ບັນຍາກາດສົດໆເນາະ ວຽງຈັນບ້ານເຮົາ ຖະໜົນລ້ານຊ້າງ. ໂອ້ ລົດຫຼາຍ. ລັດເຂົ້າໄປໂຕໃສແລ້ວສອດເອົາເບິ່ງນັ້ນພຸ້ນ. ໂອ້ ລົດມາຫຼາຍເນາະ ຂ້າມໄດ້ຢູ່ ຖ້າລົດເຂົາເຈົ້າຈອດຢູ່ ຍັງມາຫຼາຍຢູ່. ບາງຄົນເຂົາເຈົ້າກໍລ່ວງເລີຍ ໄຟຂຽວ ຍັງບໍ່ຂຽວງ່າຍເດບໍ່. ນີ້ບັນຍາກາດທຸກຄົນ ຂ້າງໜ້າປະຕູໄຊແລ້ວ. ໂອ້ ນັກທ່ອງທ່ຽວມາຫຼາຍຢູ່. ເຈົ້າມາກໍເຕັ້ນຖ່າຍຮູບເດ້. ບັນຍາກາດສົດໆ. ທາງເທິງນີ້ປິດແລ້ວ ທາງເທິງ. ຄົນໄທ ຄົນຈີນ ຄົນຫຍັງກໍຫຼາຍຢູ່ ເຂົາເຈົ້າມາທ່ຽວເນາະ ເຂົາເຈົ້າກໍມາທ່ຽວ ຖ່າຍຮູບ. ວຽງຈັນໃນຍາມແລງ. ເບື້ອງໜ້າເຂົາເຈົ້າເປີດນ້ຳ ບຶ້ມໆໆ. ນີ້ຍາມແລງຢູ່ສວນປະຕູໄຊ. ກີ້ເຮົາຍ່າງມາທາງຫຼັງ ຖະໜົນລາດຊ້າງ ເຮົາຍ່າງມາຈົນມາຮອດພີ້ ຮອດປະຕູໄຊ. ບັນຍາກາດທຸກຄົນ ດ້ານເຂດປະຕູໄຊແລ້ວ. ໂອ້ ເບື້ອງນັ້ນເຂົາເຈົ້າເປີດນ້ຳພຸແລ້ວ. ຍ່າງໄປທາງເຂດຕໍ່ຊະ ກອກໆ ແມ່ນຫຍັງເກາະ ເຂົາເອີ້ນແມ່ນຫຍັງວະ ກອກໆ ເຈມາດ ແມ່ນຫຍັງປະມານນີ້ແຫຼະ. ຄົນລາວຄົນຈີນເຕັມ ນັກທ່ອງທ່ຽວກໍຫຼາຍເນາະ. ແຂກໄທຫຼາຍຢູ່. ບັນຍາກາດສົດໆ ທຸກຄົນ. ຄົນຫຼາຍເນາະ. ໂອ້ ນ້ຳສຸດຍອດເລີຍ. ບັນຍາກາດສົດໆ ພາບສົດໆ. ຈະເອົາໂທລະສັບຖ່າຍລົງເຟສບຸກກ່ອນ. ຄົນຫຼາຍເນາະ. BRT ຢູ່ທາງເບື້ອງນັ້ນພຸ້ນ. ເຮົາຈະມາຢູ່ທາງນີ້ແລ້ວຢືນຖ່າຍຢູ່ນີ້ ມັນຈຶ່ງບໍ່ອັນນັ້ນ. ຢູ່ນີ້ ອໍ ສຸດແລ້ວ. ຂຶ້ນແລ້ວ ໂຕດ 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 ສູງເລີຍ. ເລາະໄປທາງໜ້າພຸ້ນຕໍ່. ບັນຍາກາດສົດໆ ຄົນຫຼາຍຢູ່ເນາະ ນັກທ່ອງທ່ຽວກໍຫຼາຍ ຄົນໄທກໍຫຼາຍເດ້ ເຂົາເຈົ້າມາ. ເຮົາຈະໄປທາງໜ້າພຸ້ນຕໍ່. ໄປທາງນັ້ນສອດໃສ່ທາດຫຼວງ. ຕອນນີ້ 6 ໂມງປາຍເນາະ ຕອນແລງ. ໂອ້ ລົດທ່ອງທ່ຽວໄທກໍຄົນເຕັມເລີຍ ບັກຫຼາຍຄັນ ລົດຈິບ ລົດອັນນັ້ນນະ ລົດລຸຍເຂົາເຈົ້າ ເປັນຄາລາວານເດ້ ເຂົາເຈົ້າມາທ່ຽວເດ້. ນີ້ກໍກາເຟ ເຈົ້າຂາຍຢູ່ນີ້ ຫຼາຍແນວຢູ່ ຂອງກິນ ຂະໜົມຂະໜົມ. ບັນຍາກາດສົດທຸກຄົນ. ທາງໜ້າເຮົານີ້ກໍແຂກທົວໄທຕິ. ໂອ້ ເຂົາເຈົ້າຄົນຊື້ເຂົ້າຫຼາຍເດ້ ຂາຍດີ ມີປອກມີປັ່ນຫຍັງຫຼາຍຢ່າງຢູ່. ຫຼາຍເດ້ເນາະ ນົມ ຜູ້ແຊຜູ້ສາວກໍຊື້ເນາະ. ສ່ວນມື້ນັ້ນມີຕຶກສອງຕຶກທີ່ກຳລັງສ້າງຂຶ້ນແລ້ວຫຼາຍແລ້ວເດ້. ຄົນຫຼາຍຢູ່ເນາະ ນັກທ່ອງທ່ຽວເຂົາກໍມາຫຼາຍ. ທາງນັ້ນມີສອງຕຶກທີ່ກຳລັງຂຶ້ນ. ມີຢູ່ສອງດ້ານເນາະ ຢູ່ທາງເບື້ອງນັ້ນເລີຍ ທາງເບື້ອງນີ້ເລີຍ. ມີຊົນເບື້ອງນັ້ນພຸ້ນເດ້. ໂອ້ ສຽງນົກຕົວນີ້ບັກຫຼາຍ ນົກເຂົ້ານອນເນາະ. ເດີນມາຮອດພີ້ແລ້ວທຸກຄົນ ເຮົາຍ່າງໄປທາງໜ້າພຸ້ນຕໍ່. ບັນຍາກາດສົດໆ ທຸກຄົນ ຢູ່ສວນປະຕູໄຊວຽງຈັນໃນຍາມແລງ ພາທຸກທ່ານມາເລາະມາເບິ່ງມາຊົມເນາະ. ຕາເວັນຊິຕົກດິນ. ນີ້ມີຄ້ອງສັນຕິພາບໂລກຢູ່ນີ້ ມີຄ້ອງສັນຕິພາບໂລກຢູ່ນີ້. ດຽວເຮົາຊິຂ້າມໄປທາງໜ້າພຸ້ນເນາະ ໄປເບິ່ງບ່ອນກອກໆ ບ່ອນເພິ່ນເປີດໃໝ່ຫັ້ນນະ. ຍັງບໍ່ເປີດຕິ ຫຼືວ່າຈັ່ງໃດ ເພິ່ນກຳລັງເຮັດຢູ່ນະ. ໜ້າຈະຍັງບໍ່ເປີດເປັນທາງການເທື່ອດອກເນາະ. ກາດສົດໆເລີຍທຸກຄົນ ວຽງຈັນບ້ານເຮົາໃນຍາມແລງ. ໂອ້ ນີ້ຫຍ້າສົດເດ້ນີ້ ເພິ່ນເອົາໃສ່ນີ້ ຂ້າງໜ້າເຮົາໄປເປັນຖະໜົນໄກສອນ ພົມວິຫານ. ໂອ້ ດອກຫຍ້າ ໄປທາງຫຼັງ ທາງນັ້ນລົງມາ ວຽງຈັນງາມເລີຍ. ຂ້າມທາງນະ. ນີ້ເປັນແນວອັນນ່າ BRT ສີຟ້າໆ ທາງ BRT. ຂ້າງໜ້ານີ້ເປັນຕຶກໂຮງແຮມທີ່ເພິ່ນກຳລັງເຮັດຢູ່ ຍັງບໍ່ແລ້ວເທື່ອ. ເພິ່ນເຮັດແລ້ວມາຈະເປັນແບບນີ້ ຢູ່ໃກ້ກັບປະຕູໄຊເນາະ ປະຕູໄຊກໍຢູ່ຫັ້ນ. ຖ້າເພິ່ນເຮັດແລ້ວມານີ້ກໍຖືວ່າເປັນແລນມາກຊຸມຊົນໃຈກາງເມືອງ. ນີ້ກຳລັງກໍ່ສ້າງຢູ່ ກໍມີທຸງຫວຽດນາມ ທຸງລາວ ທຸງຝຣັ່ງເສດບໍ ອີ່ຫຍັງປະມານນີ້ບໍນີ້. ເຮົາຈະໄປພຸ້ນແຫຼະຕໍ່ ບ່ອນອັນນ່າ ຍິມມາດ. ບໍ່ຮູ້ວ່າເຂົາເຈົ້າເປີດແລ້ວບໍ່ ຫຼືຈັ່ງໃດ ແຕ່ວ່າຮ້ານຫັ້ນເປີດເປັນບາງຮ້ານແລ້ວ ຮ້ານເຂົາເຈົ້າມາເຊົ່າຂາຍເຄື່ອງຂາຍຂອງຫັ້ນ ແຕ່ວ່າບາງທາງເປີດກວ້າງໝົດເລີຍ ໜ້າຈະຍັງເນາະ. ໄປ ເຮົາໄປທາງໜ້າຕໍ່ ຍ່າງເລາະທາງ ຍ່າງເລາະທາງ. 6 ໂມງເຄິ່ງ. ໂອ້ ງາມເດ້ ເພິ່ນເຮັດແລ້ວມາທຸກຄົນເອີຍ ຕອນກາງຄືນຈະເປັນແບບນີ້ ຕຶກ ຊົມຂອງຕຶກ ເປັນປະມານນີ້ ບາດເພິ່ນເຮັດແລ້ວມາ ງາມເລີຍ ມີສານ້ຳທາງໜ້າເນາະ ບ່ອນນັ່ງຈິບ ບ່ອນກິນອາຫານ ເຫັນວິວປະຕູໄຊນຳ ໃກ້ປະຕູໄຊເລີຍ ຫຼັງນັ້ນ ວ້າຍ ແລ້ວກໍເຮັດແລ້ວມາ ໄປ ຍ່າງໄປບ່ອນນັ້ນຕໍ່. ຍ່າງອອກກຳລັງກາຍ ຕ່າງຍ່າງອອກກຳລັງກາຍ. ວຽງຈັນໃນຍາມແລງ ພາຍ່າງເລາະແຄມທາງ. ທາງໜ້າເຫຼືອງໆນັ້ນເປັນທະນາຄານຄຳເດ້ທຸກຄົນເອີຍ. ຖ້າມີຄຳຫຼາຍມາຝາກນຳເພິ່ນໄດ້ ກໍຄືຝາກເງິນຫັ້ນແຫຼະທຸກຄົນເອີຍ. ເຮົາລະຮອດຊື້ໃສ່ຍັງບໍ່ມີ. ບັນຍາກາດ ຢູ່ຂ້າງໜ້າຫັ້ນລະ ກໍເມກາມາດເພິ່ນ. ໜ້າຈະຍັງບໍ່ເປີດຢ່າງເປັນທາງການເທື່ອດອກ. ຖ້າເພິ່ນເປີດ ໂອ້ ຄົນໜ້າຈະຫຼາຍແຫຼະ ມາຫຼິ້ນ ມາກິນ ມາທ່ຽວ. ລົດຫຼາຍ ບໍ່ຫຼາຍປານໃດເນາະ. ບັນຍາກາດສົດທຸກຄົນ. ຢູ່ເບື້ອງຊ້າຍມືເຮົານີ້ເປັນສະຖານທູດໄທທີ່ໃນວຽງຈັນນະ. ເອກອັກຄະລັດທູດແຫ່ງລາຊະອານາຈັກໄທ. ດິນນີ້ກໍວ່າງເນາະ ນີ້ຕົງຊ້າຍມືເຮົານີ້ກວ້າງເດ້ ເພິ່ນຂາຍເລື່ອງໃຫ້ເຊົ່າເດ້ນີ້ ທຳເລໃຈກາງເມືອງອັນນີ້. ດິນໜ້າຈະວ່າງມາດົນເຕີບ. ເຂດບ້ານສີບຸນເຮືອງ. ແຕ່ວ່າເຮົາບໍ່ແນ່ໃຈວ່າຂຶ້ນກັບເມືອງຫຍັງ ເຂດນີ້ໜ້າຈະຂຶ້ນກັບເມືອງໄຊເສດຖາຕິ ເນາະ. ທາງຊ້າຍມືເຮົານີ້ກໍເປັນໂຮງຮຽນ. ໂຮງຮຽນມັດທະຍົມຕອນຕົ້ນສິນໄຊ ປະຖົມມັດທະຍົມເນາະ ສຶກສາ ປິດແລ້ວ. ໂຮງຮຽນນິເວດອາຊຽນ. ນີ້ຕຶກທາງໜ້າເຮົາເດີທຸກຄົນ ແຕ່ເຂົາເຈົ້າຍັງບໍ່ເປີດ ໂອ້ ເປັນຈັ່ງໃດເບິ່ງຕົວຈິງເນາະ. ນີ້ເດ້ທຸກຄົນ ທາງໜ້າເຮົານີ້ເດ້ ກອກໆ ມີແຕ່ພະນັກງານເຂົາເຈົ້າມາຕິ ເຂົາເຈົ້າຍັງໜ້າຈະບໍ່ເປີດ ລົດຈອດເຕັມ. ບ່ອນຈອດລົດຈອດຫຍັງກວ້າງຂວາງເລີຍ ເຕັມເລີຍ. ໂອ້ ລົດອ້າຍນີ້ຄັກເລີຍ ຕຶກໃຫຍ່ເລີຍທຸກຄົນເອີຍເນາະ. ຫຼາຍແບຣນ ແບຣນດັງລະດັບໂລກເພິ່ນມາ ຍັງບໍ່ເປີດ ບໍ່ແນ່ໃຈຄືກັນ. ກອກໆ ເມກາ ປະຕູໄຊ ຊື່ເຈົ້າ. ໃຫຍ່ກວ້າງທຸກຄົນເນາະ. ໃກ້ກັບນັ້ນ ເບື້ອງນັ້ນເປັນທະນາຄານເບິ່ງນະ. ເມື່ອກີ້ເຮົາຍ່າງມາແຕ່ພຸ້ນ ປະຕູໄຊພຸ້ນ. ນີ້ຍັງບໍ່ໄດ້ເປີດເນາະ ຍັງເຂົາເອົານີ້ລັດຢູ່ ຍັງຕົກແຕ່ງພາຍໃນຢູ່ໂຕນີ້ ເອົານີ້ລັດຢູ່ ຍັງບໍ່ໄດ້ເປີດ. 9 ໂມງ 30 ຫາ 20 ໂມງ 00 ເວລາເພິ່ນເປີດ. ອັນນີ້ເປັນຮ້ານອາຫານ ໂອ້ ເປີດແບບບາງສ່ວນທີ່ຕາມເບິ່ງ. ບາງໂຊນກໍແລ້ວ ແລ້ວກໍເປີດເປັນແຕ່ທີ່ ເຈົ້າຍັງບໍ່ແລ້ວເນາະ ຍັງບໍ່ປັບປຸງແລ້ວໝົດສົມບູນເທື່ອດອກ ກຳລັງເຮັດຢູ່ ກຳລັງເຮັດ ກຳລັງແປງຢູ່. ຖ້າເພິ່ນເປີດເປັນທາງການລະ ຊິພາເລາະເບິ່ງ. ໃຫຍ່ທຸກຄົນເນາະ ສ່ຳຊິເລາະ ສ່ຳຊິທ່ຽວ. ກໍໃຫຍ່ເດ້ທຸກຄົນ ໃຫຍ່ອີ່ຫຼີ. ໂອ້ ນີ້ເປັນເລື່ອນຂຶ້ນແບບນີ້ເນາະ ນີ້ປະຕູຂຶ້ນຍັງປິດຢູ່ທຸກຄົນ ເຫັນບໍ່? ນີ້ປະຕູຂຶ້ນ ທາງນີ້ເປັນຍ່າງຂຶ້ນເດ້. ໂອ້ ຜູ້ສາວອັນນີ້ ສາວແມ່ບໍ່? ບາງໂຊນກໍເປີດແລ້ວເດ້ທຸກຄົນເອີຍ. ທາງອອກ ທາງເຂົ້າ ທາງເຂົ້າ ທາງອອກ. ຕົ້ນຄືເພິ່ນ. ໂອ້ ຫ້າມຖ່າຍຮູບ. ເປີດເປັນບາງສ່ວນທຸກຄົນເນາະ. ເປີດເປັນບາງສ່ວນ ຍັງບໍ່ແລ້ວເທື່ອ ແຕ່ວ່າເຂົ້າມາກໍມີຢູ່ກິນແບບນີ້ລະ. ໂອ້ ອອກມາແລ້ວເນາະ. ທາງໃນເພິ່ນຍັງບໍ່ໄດ້ອັນນ່າ ເພິ່ນບໍ່ໃຫ້ຖ່າຍຮູບເທື່ອ. ອອກມາໄກຈາກທາງນີ້ມາປະມານນີ້. ທາງໃນເປີດແລ້ວເນາະ ບາງສ່ວນ ເຮົາເຂົ້າໄປເມື່ອກີ້ ມີຮ້ານອາຫານ ມີເຄື່ອງດື່ມ ມີຫຍັງຫຼາຍຢ່າງເນາະ ສາມາດເຂົ້າມາຊື້ຈັບຈ່າຍໃຊ້ສອຍໄດ້ທຸກຄົນ. ແລ້ວບາງສ່ວນເພິ່ນກໍເປີດໄປບາງສ່ວນແລ້ວຫັ້ນນະ ມີຫຍັງປະມານນີ້. ຂາຍນ້ຳຂາຍຫຍັງ ຫຼາຍຢ່າງຢູ່ລະ ນ້ຳດື່ມ ນ້ຳຊອກ ນ້ຳຊົນ ມີຫຍັງປະມານນີ້ກໍມີ. ເບິ່ງຕອນນີ້ກໍນ້ຳ ປະເພດເຄື່ອງດື່ມວ່າຊີ້ຊະ ມີຫຼາຍແນວເພິ່ນເປີດແລ້ວ. ແຕ່ຂ້າງໃນນີ້ຍັງຖ່າຍຮູບບໍ່ໄດ້ ເພິ່ນມີຂໍ້ຫ້າມຢູ່ນະ ມັນຍັງບໍ່ທັນແລ້ວເສັດສົມບູນເທື່ອນະ. ແຖວນີ້ກໍຈະມີໂຮງໝໍໂຮງແຮມ ແມ່ນຫຍັງຫຼາຍທັງນັ້ນ ທະນາຄານ. ທາງນີ້ນີ້ໄປພຸ້ນແຫຼະ ສອດໃສ່ເຂດອັນນ່າ ໃຈກາງ ໄປສອດພົມວິຫານພຸ້ນ. ນີ້ທຸກຄົນ ອີກບໍ່ດົນມັນກໍເປີດເປັນທາງການລະ. ຕອນນີ້ຍັງບໍ່ເປີດ ບາງປະຕູເພິ່ນກໍຍັງບໍ່ເປີດໃຫ້ເຂົ້າເທື່ອເນາະ. ທຳມະດາເຂົ້າຢູ່ທາງນີ້ກໍໄດ້ ແຕ່ວ່າເພິ່ນຍັງບໍ່ໄດ້ເປີດໃຫ້ເຂົ້າເທື່ອ. ບໍ່ທັນເປີດໃຫ້ເຂົ້າ ບໍ່ທັນຜູ້ເປີດໃຫ້ເຂົ້າເທື່ອ. ເຂົ້າໄດ້ ແຕ່ວ່າຍັງບັນທຶກພາບບໍ່ໄດ້ ຫຍັງປະມານນີ້ນະ. ທາງໃນເພິ່ນຍັງບໍ່ໃຫ້ຖ່າຍພາບຖ່າຍຫຍັງປະມານນີ້ໄປ. ຖ້າເພິ່ນເປີດເປັນທາງການພຸ້ນແຫຼະເນາະ ເພິ່ນຈະໃຫ້ຖ່າຍໃຫ້ຫຍັງປົກກະຕິເນາະ ທົ່ວໄປເນາະ. ກັບແລ້ວທຸກຄົນ ບັດນີ້ເນາະ. ຂອບໃຈທຸກທ່ານທີ່ຮັບຊົມທຸກຄົນເດີ. ຖືວ່າຍາວສົມຄວນແລ້ວຄລິບນີ້ ມາຖ່າຍໃຫ້ໄດ້ເບິ່ງໄດ້ຊົມກໍຈະປະມານນີ້. ດຽວເອົາໄວ້ຈະມາອັບເດດໃຫ້ໄດ້ເບິ່ງໃນຕໍ່ໄປເນາະ ວ່າເພິ່ນເປີດເປັນທາງການມາພຸ້ນແຫຼະ ເຮົາຈຶ່ງຈະມາຖ່າຍມາເບິ່ງ ພາມາອັບເດດອີກເດ້ ໃຫ້ໄດ້ເບິ່ງໄດ້ຊົມ. ວ່າຕອນນີ້ເພິ່ນຍັງບໍ່ທັນແລ້ວເສັດສົມບູນເທື່ອ ແລ້ວກໍບາງສ່ວນກໍເປີດແລ້ວ. ຖ້າເພິ່ນເປີດເສັດສົມບູນແລ້ວເນາະ ໂອ້ ຄົນໜ້າຈະຫຼາຍເລີຍ ຫຼາຍຊັ້ນຢູ່ເດ້ທຸກຄົນ ສາມ ສີ່ ຫ້າຊັ້ນພຸ້ນນະ. ແຕ່ເຮົາເຂົ້າໄປລອບກີ້ ຂຶ້ນເບິ່ງຊັ້ນໜຶ່ງ ຊັ້ນສອງ. ຖ້າບາດຂຶ້ນແລ້ວກໍມາເລາະເຕັມທີ່ເລີຍທຸກຄົນເອີຍ. ຖືວ່າໃຫຍ່ທຸກຄົນເອີຍ ໃຫຍ່ ຍາວພຸ້ນ ມາຮອດພີ້ ແຕ່ວ່າຊັ້ນລຸ່ມນັ້ນເຂົາເຈົ້າເປີດໃຫ້ຊື້ຢູ່ຊື້ກິນຫຼາຍອັນຢູ່ ມີຫຼາຍແນວຢູ່ ຂາຍຢູ່ທາງລຸ່ມນັ້ນ. ມັນໜ້າຈະລວມດຽວມາຮອດພີ້ເລີຍເດ້ທຸກຄົນ ແຕ່ເມື່ອກີ້ເຮົາບໍ່ໄດ້ຍ່າງມານັ້ນ ເຮົາຍ່າງອອກໄປຖ່າຍທາງນັ້ນລະ ແລ້ວໂອ້ມາທາງນີ້ເລີຍ. ໂອ້ ທາງໃນເຢັນຈຽບເລີຍ ທາງໃນນີ້ ເຢັນຈົນໜາວພຸ້ນແຫຼະ ເລາະດົນນີ້ເປັນຫວັດພຸ້ນແຫຼະ ແອມັນເປີດ ຄວາມເຢັນບໍ່ໃຫ້ເວົ້າເລີຍ. ບັນຍາກາດພາເບິ່ງພາຊົມ ບາງສ່ວນບາງອັນເຂົາກໍຍັງບໍ່ໄດ້ເປີດເນາະ. ເອົາ ປະມານນີ້ເດີທຸກຄົນເນາະ. ດຽວເຮົາຊິໄປເບິ່ງຕະຫຼາດກາງຄືນ ຖ້າເປັນຈັ່ງໃດແລ້ວຈະຖ່າຍໃຫ້ໄດ້ເບິ່ງອີກເລັກນ້ອຍ ເພີ່ມໃສ່ນີ້ອີກ ແລ້ວກໍຊິໂອເຄລະທຸກຄົນ. ນີ້ກໍໄດ້ຫຼາຍເຕີບນາທີແລ້ວເດ້ນີ້ ຄລິບນີ້ຕາມເຮົາເບິ່ງນີ້. ອັນນີ້ກອກເມກາປະຕູໄຊເນາະ ເພິ່ນຂຽນໃສ່. ມີພະນັກງານເຂົາເຈົ້າຫຼາຍຢູ່ນີ້ ພະນັກງານໂບກລົດ ພະນັກງານຮັກສາຄວາມປອດໄພ ພະນັກງານອັນນັ້ນຫຼາຍຢ່າງຢູ່. ນີ້ຄືບັນຍາກາດທີ່ມາເລາະເບິ່ງເລາະຊົມ. ທາງໜ້າປະຕູໄຊເພິ່ນໄຕ້ໄຟແລ້ວ ງາມແບບ. ຕູໄຊອອກມາ ສອດຮອດພີ້ແລ້ວບັດນີ້ ຊິຂ້າມໄປທາງນີ້ຕໍ່. ໂອ້ຍ ໂອ້ຍ ຂ້າມທາງ ຂ້າມທາງ ກັບຄືນບັດນີ້ ໄປທາງຕະຫຼາດກາງຄືນ ບ່ອນຕະຫຼາດຈີນຢູ່ທາງໜ້າເຮົາ. ກັບຄືນເລີຍບັດນີ້ ໄປຮອດຢູ່ທາງໜ້າພຸ້ນແລ້ວ ຊິຖ່າຍໃຫ້ທຸກທ່ານໄດ້ເບິ່ງ. ນີ້ເປັນບັນຍາກາດຕອນກາງຄືນຢູ່ຖະໜົນລ້ານຊ້າງ ປະມານນີ້ແຫຼະນະ. ອັນນີ້ຄືຄລິບຍ່າງກັບແລ້ວທຸກຄົນ ບັດນີ້ນະ. ຕໍ່ໄປກໍໄປຮອດອັນນ່າ ບ່ອນຕະຫຼາດກາງຄືນຮະ ກໍຈະ ບ່ອນຮ້ານຄົນຈີນນັ້ນ ຊິຖ່າຍໃຫ້ທຸກທ່ານໄດ້ເບິ່ງອີກຄັ້ງເນາະ. ເປັນບັນຍາກາດທີ່ເຂົາເຈົ້າເປີດຢູ່ຫັ້ນວ່າເປັນຈັ່ງໃດຫັ້ນນະ. ຊິພາເບິ່ງອີກຄັ້ງວ່າເປັນຈັ່ງໃດ. ເຮົາບໍ່ໄດ້ມາດົນເຕີບແລ້ວ ຕະຫຼາດນັ້ນກໍໄດ້. ບັນຍາກາດຍາມແລງໆ ນີ້ກໍຢູທູບເບີເດ້ຍາມ. ໂອ້ ຍາມແລງໆ ລົດກໍທ່ຽວຫຼາຍຢູ່ເນາະ. ຖະໜົນລ້ານຊ້າງ ວຽງຈັນ ຍາມແລງ ໃຈກາງເມືອງຫຼວງວຽງຈັນ. ໂອ້ ມື້ນີ້ລົດຖືວ່າຫຼາຍເລີຍເນາະ. ບັນຍາກາດສົດໃນຕອນກາງຄືນ. ລົດເຂົາເຈົ້າມານີ້ ໂອ້ ຊິໄປໄດ້ບໍ່ນີ້? ໂອ້ຍ ນີ້ໄປພຸ້ນໄດ້. ຄົນຫຼາຍຢູ່ທຸກຄົນເອີຍ ຍາມແລງ. ພາບຊົມບັນຍາກາດສົດ. ໂອ້ ເບິ່ງຫັ້ນເຂົາເຈົ້າໄຕ້ອັນນ່າ ຫຼາຍເລີຍ ໄຕ້ໄຟ. ຂາຍ່າງກັບ. ໂອ້ ສຽງລົດ. ເຮົາມາໃກ້ຮອດອັນນ່າ ຕະຫຼາດກາງຄືນຫັ້ນລະທຸກຄົນ ຕອນນີ້ ໃກ້ຮອດແລ້ວ. ໂອ້ ຄລິບນີ້ພໍຍ່າງໄກສົມຄວນ. ລົດເຮົາຈອດຢູ່ພຸ້ນ ຈອດຢູ່ອັນນ່າ ຫຼັງວຽງຈັນເຊັນເຕີພຸ້ນນະ. ແຕ່ວ່າລົດຢູ່ດອກ ລົດນະ ຮອດ 22 ໂມງພຸ້ນ. ຮອດ 22 ໂມງ ຮອດ 11 ໂມງກາງຄືນ ເວົ້າໄປເລີຍ. ດຽວຊິພາໄປຍ່າງເບິ່ງຕະຫຼາດກາງຄືນ ບ່ອນນີ້ເພິ່ນມີມາຫຍັງເດ້. ດຽວຊິພາເລາະເບິ່ງເລາະຊົມ. ໂອ້ ເດືອນຂຶ້ນພຸ້ນທຸກຄົນ ເຫັນບໍ່? ພຸ້ນ ເດືອນຂຶ້ນ. ລົດບໍ່ຫຼາຍປານໃດແລ້ວ ຕອນແລງໆມາລະ. ເຫັນຄົນເຂົາເຈົ້າກໍຍ່າງໄປຫຼາຍກວ່ານີ້ ຍ່າງບໍ່ແມ່ນເດີນ ຍ່າງກວາດທາງເດີນ. ນີ້ດ້ານໜ້າຕະຫຼາດເຊົ້າເດີທຸກຄົນ ບັນຍາກາດ ປິດແລ້ວຂ້າງໃນນະ. ບັນຍາກາດໃນຍາມແລງໆ ຖ່າຍໃຫ້ເບິ່ງໃຫ້ຊົມ. ເດີ ຂອບໃຈເດີ ຫົວໜ້າເດີ. ຕະຫຼາດເຊົ້າເນາະ. ບັນຍາກາດໃນຍາມແລງທຸກຄົນ. ເຈົ້າກໍກຳລັງມາລົງ ລົດໃຫຍ່ຈອດຢູ່ນີ້ ເຂົ້າໄປໃນ. ໂອ້ ບ່ອນລົດຈັກນີ້ເຂົາເຈົ້າປິດວ່າ ປິດເຄື່ອງ ເຂົາເຈົ້າເວົ້າແທ້. ມີແຕ່ຢູ່ທາງຫຼັງເບື້ອງນັ້ນພຸ້ນ ຝາລົດ. ໂອ້ ແຕ່ວ່າຄືວ່າຊົງມິດໆເນາະ ຄົນບໍ່ຫຼາຍປານໃດ. ຕະຫຼາດແສງສະຫວ່າງ ສູນລວມອາຫານມິດຕະພາບລາວຈີນ. ຄົນຈີນເຂົາເຈົ້າກໍມາສັງ ໃນເຂົາເຈົ້າໃຊ້ໄຟແບບນີ້ເດີບັດນີ້. ແຕ່ວ່າປິດຫຼາຍຮ້ານແດ່ແລ້ວເນາະ ກໍບໍ່ໄດ້ຄຶກຄື້ນຫຼາຍປານໃດ. ຊິພາເບິ່ງບັນຍາກາດ ເຮົາມາແຕ່ຊ່ວງເພິ່ນເປີດທຳອິດພຸ້ນ. ແຕ່ກ່ອນນີ້ຊື້ອັນນັ້ນຢູ່ນີ້ເດ້ ຊື້ກາດຢູ່ນີ້ ແລ້ວຈຶ່ງໄປຈ່າຍທາງໃນ. ແຂກບໍ່ຫຼາຍແລ້ວນະ ເພິ່ນຈະບໍ່ຫຼາຍຮ້ານເປີດເນາະ. ຮ້ານເຝີ ຮ້ານເຝີ ຮ້ານເຂົ້າປຽກ. ນ້ຳ ນ້ຳປອກ ນ້ຳປັ່ນ ໝາກມ່ວງ ໝາກໄມ້. ມີເຄື່ອງຕຳເຂົາເຈົ້າ ບໍ່ຄຶກຄື້ນຄືແຕ່ກ່ອນແລ້ວເນາະ ປິດຫຼາຍຮ້ານແລ້ວ. ເມນູອາຫານກໍຫຼາຍຢູ່ 80 ປາຍພັນ ມີໝໍ້ໄຟສູດຢູນນານ ຢູນນານ ຈາງຈີ ອາຫານ ໂອ້ ຫຼາຍແນວ ອາຫານຈີນ ອາຫານຫຍັງຫຼາຍ ແຕ່ຄົນບໍ່ຫຼາຍປານໃດດອກ. ຕອນນັ້ນຫຼາຍ ຕອນເປີດໃໝ່ທຳອິດຫັ້ນຫຼາຍຢູ່. ນີ້ ບອກຂອບຄຸນ 50 60 50. ຕອນນັ້ນເຂົາເຈົ້າສະແດງຢູ່ ຍາມນີ້ບໍ່ມີແລ້ວ. ປີ້ງຈີ່ ປາໝຶກຜັດ ຫຼາຍເນາະ ແຕ່ຄົນບໍ່ຫຼາຍພໍປານໃດ. ມີເບຍ ມີນ້ຳ ປູດເບຍລາວ. ລາຍການຕໍ່ໄປ ຂໍເຊີນທຸກທ່ານຮັບຊົມການປ້ອນປ້ອນຈາກນາງຟ້ອນຂອງພວກເຮົາອີກຄັ້ງໜຶ່ງ. ຂໍເຊີນຮັບຊົມໄດ້. ເຂົາເຈົ້າຍັງບໍ່ພໍ. 5000 10000 20000 ໂອ້ ເຂົາເຈົ້າຈະຟ້ອນເຖິງເລີຍ ຟ້ອນເຖິງ. ທຸກຄົນ. ຂ້າງຫຼັງເຮົາ ເຂົາເຈົ້າກໍມີລາຍການຊອບສິລະປະວັນນະຄະດີ. ອາກາດສົດໆ. ຍ່າງກັບໄປເອົາລົດແລ້ວເດ້ທຸກຄົນ ບັດນີ້. ອໍ ປະຕູເຂົາເຈົ້ານີ້ໃສ່ໄຟງາມເລີຍ. ເຮັດນັ້ນ ເຂົາເຈົ້າເຮັດເປັນແບບ ມັນເປັນອັນນ່າ ບ້ານເຮົາເນີ້ຍ ເປັນອັນນ່າ ກະແຕບ້ານເຮົາທີ່ເຂົາເຈົ້າໃຊ້ໄຟເຮັດເອົາ ເປັນກະແຕແບບນີ້. ນີ້ອອກມາແລ້ວ ຮອດເຂດນີ້ຄືເກົ່າແລ້ວ. ເອົາ ຄລິບນີ້ປະມານນີ້ເດີທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາ ມາຖ່າຍທຳອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນມື້ນີ້ກໍຈະປະມານນີ້ແຫຼະ. ຖືວ່າຍາວສົມຄວນຄລິບຂອງເຮົາ ຍາວຍືດສົມຄວນ. ປິດໝົດແລ້ວ. ອັນນີ້ເປັນສະຖານີລົດເມນະຄອນຫຼວງວຽງຈັນ. ອັນນີ້ຮ້ານຂອງຮ້ານຄ້ານີ້ປິດໝົດແລ້ວ ມື້ອື່ນພຸ້ນແຫຼະມາເປີດຕໍ່ນະ. ຍາມກາງຄືນຢູ່ແຖວນີ້ກໍຈະປະມານນີ້ ເຂດຕະຫຼາດ ອັນນ່າ ຂົວດິນ ຕະຫຼາດເຊົ້າ ແລ້ວກະພາເລາະພາເດີນພາຊົມມາ. ອັນນີ້ປິດໝົດແລ້ວ ຕອນກາງຄືນມາເປັນແບບນີ້ແຫຼະ ງຽບສະຫງັດ ກາງຄືນກໍເຊົ້າພຸ້ນແຫຼະເປີດ. ເຂດຄິວລົດແຖວນີ້ ຄິວລົດເມນະຄອນຫຼວງວຽງຈັນ. ຄົນສວຍມາແລ້ວ ຄົນຫຼາຍຢູ່ແຖວນີ້. ເຈົ້າຂາຍຫຍັງ? ໂອ້ ອັນນີ້ລາວນອນນີ້ ຄົນເລ່ຮ່ອນຢູ່ບໍ່? ນີ້ເປັນສະຖານີລົດເມ ມີຂາຍເຂົ້າຕົ້ມຂະໜົມນຳ ນົມ ນ້ຳຂາຍນົມ ຂະໜົມຫຼາຍແນວຢູ່. ໜ້າເຂດນັ້ນລະ ເຂດສູນການຄ້າວຽງຈັນເຊັນເຕີ ພາກສັນລະ ຢູ່ທາງໜ້ານັ້ນ. ວ່າຊິປິດຄລິບແລ້ວບໍ່ປິດຈັກເທື່ອເວີຍ ວ່າຊິປິດແລ້ວ ແລ້ວບໍ່ປິດ. ຍາມແລງໆ ເຮົາກໍມາອັບເດດເລື້ອຍໆ ໃຫ້ທຸກຄົນໄດ້ເບິ່ງໄດ້ຊົມກັນນະທຸກຄົນ. ເປັນບັນຍາກາດໃນຍາມແລງໆ ຍາມຫົວແລງ. ໂອ້ ໄຟມັນປ່ຽນສີເດ້ທຸກຄົນເອີຍ ສັງເກດເບິ່ງຕົວນັ້ນ ສີຟ້າ ສີແດງ ສີຂຽວ. ໂອ້ ຄລິບຂອງເຮົາຖືວ່າຢ່າຖາມແບບຍາວໆ ຈຸໃຈເລີຍທຸກຄົນເອີຍ ຍາວຈຸໃຈແທ້ໆເລີຍ. ຄລິບຂອງເຮົານີ້ຄຸ້ມຄ່າຂະໜາດທຸກຄົນ ໄດ້ເຫັນຫຼາຍຍາວ ຢ່າຖາມແຕ່ລະແລງ ແຕ່ລະແລງ ອັບເດດເລື້ອຍໆເລີຍ. ບາງຄົນນີ້ຈົນເບື່ອພຸ້ນແຫຼະ ເຮົາລົງຄລິບຫຼາຍເກີນໄປ ເບິ່ງບໍ່ລອດ. ເອົາ ເຮົາຢູ່ລາວເລີກວຽກເລີກງານກໍບໍ່ຮູ້ຊິເຮັດຫຍັງທຸກຄົນເອີຍ ເລາະໆ ລົງຖ່າຍແຕ່ຄລິບນີ້ແຫຼະ. ເອົາ ປະມານນີ້ຊະເດີທຸກຄົນ ຊິໄດ້ປິດແທ້ລະບັດນີ້ນະ ໄກແທ້ໄກວ່າລະເນາະ ເຮົາຖ່າຍມາອັບເດດມາກໍໄດ້ ຮ້ານອາຫານຈີນ ອາຫານຈີນ ວາງຊຽງກາງ. ຖ້າໃຜຢາກອາຫານຈີນກໍມາກິນໄດ້ທຸກຄົນ ຄົນຈີນເຕັມເລີຍ ກິນຫຍັງກໍໄດ້. ຄົນຈີນມາບ້ານເຮົາກໍຫຼາຍທຸກຄົນເລີຍ ມີທັງແຂກທ່ອງທ່ຽວ ແຂກທົວ ແຂກຫຍັງ ໂອ້ ຫຼາຍ ໄກສົມຄວນ. ອັນນີ້ຖະໜົນພູວຽງ.